ນີ້ນະ ກັບປະທານສຸກນາລີຄົນດຽວ ເອົາຈັ່ງຊີ້ ປະທານສຸກນາລີ ຜູ້ທີ່ບໍ່ຢູ່ນະ ຂໍໃຫ້ປະທານທ່ານສົ່ງເງິນຄືນຊະ ແລະ ຄັນວ່າມື້ນີ້ບໍ່ມີ ມື້ອື່ນນະ ພວກເຮົາຈະໄດ້ລໍຖ້າສະມາຊິກເຮົາມາຕັ້ງແຖວ ແລ້ວມາເຮັດບົດບັນທຶກ ເພາະວ່າມີຜູ້ຫຼາຍຄົນມາເປັນສັກຂີພະຍານນຳກັນ ແລະ ຈັ່ງຊັ້ນເຮົາກໍແລ້ວ ເຮົາກໍໄປໃຜໄປມັນ. ເປັນຫຍັງທີ່ບໍ່ມີ ທຳປົນເພັດມາຂາຍລະບໍ່? ທຳເພັດຍຳໆໆ ນີ້ກໍປົນມາຂາຍໃສ່ເຂົາຊະລະບໍ່? ໃສ່ໃຫ້ຫຍັງ? ໃຫ້ເຈົ້າໜ້າທີ່ເບິ່ງເອົາເດີ. ມາລົມກັບເຮົາ ເວົ້າຈາບໍ່ສຸພາບຈັ່ງຊັ້ນ ຫຼຽວເບິ່ງໜ້າໂຕໃຫຍ່ ຊົມຊິນັບຖືຢູ່ ບັດການເວົ້າຈາມັນບໍ່ສຸພາບຈັ່ງຊີ້ ບໍ່ສົມວ່າເປັນຄົນລາວ. ປ່ອຍມັນແຕ່ໃດລະຫັ້ນນະ. ມັນບໍ່ຖືກ ຍັງຊິມາລົມເຮົາ ເຮົາຊິໄປນັບຖືຈັ່ງໃດຈັ່ງຊັ້ນ. ບໍ່ມີຄວາມຮັບຜິດຊອບເລີຍ. ດ່າຂອງພໍ່ຂອງແມ່ນຳແປ້ງຂອງພໍ່ຂອງແມ່ເຮົາພຸ້ນນະ. ເປັນຜູ້ໃຫຍ່ເລີຍ. ແມ່ນເປັນນາງເລນທີ່ວ່າ ຍັງຊິມາເວົ້າ ດ່າເຂົາຕະກູນພຸ້ນນະ. ຈ້າທີ່ຕໍ່ຕ້ານພໍ່ແມ່ຂ້ອຍ ນາງແປ້ງພໍ່ແມ່ຂ້ອຍ ຍັງມາດ່າຂ້ອຍ. ເອົາຈັ່ງຊີ້ຊະ ແມ່ນແລ້ວກໍໃຫ້ມັນແລ້ວກັນ. ຂ້ອຍຕ້ອງການເງິນ. ພວກເຮົາຊິບໍ່ມາອີກແລ້ວ ບໍ່ມາຫຍຸ້ງກ່ຽວອີກແລ້ວ ເບື່ອແຮງເມື່ອຍແລ້ວ. ຜູ້ໃດຊິມາເຊັນເງິນລະມອບເງິນລະຈົບ ຂ້ອຍຢາກໄດ້ເງິນ. ຂ້ອຍມາມື້ນີ້ຂ້ອຍບໍ່ໄດ້ຢາກມາຂ້າມາແກງໃຜ ຂ້ອຍຢາກໄດ້ເງິນ ເອົາເງິນຂ້ອຍ. ກໍຢາກໃຫ້ທ່ານປະທານນັ້ນຄືໜ້ອຍໜຶ່ງເບິ່ງເນາະ ບໍ່ຢາກໃຫ້ສະພາບການມັນຮຸນແຮງຫັ້ນນະ. ປະທານຕອບຢູ່ໃນເງື່ອນໄຂ ຢູ່ໃນເງື່ອນໄຂຂອງເຂົາຄືແນວໃດເນາະ ແລ້ວພໍເຮົາຢາກໄດ້ເງິນອອກໄປຄືແນວໃດ ບັດຖອນແລ້ວເຮົາກໍຢາກໄດ້ເນາະ. ພວກບໍ່ຖອນ ພວກບໍ່ທັນຖອນຍ້ອນເງື່ອນໄຂສະພາບຈັ່ງຊີ້ ແຕ່ເຮົາກໍຊິຖອນເນາະ ທີ່ເຮົາຊິຖອນ ແລະ ທ່ານປະທານຢ່າຊິເວົ້າປົນເປກັບອັນໂຕດອກເບ້ຍກັບຕົ້ນທຶນ ຢ່າຊິເວົ້າມັນປົນເປເນາະ. ໄປຮຽນບັນຊີຢູ່ໃສມາ? ໂຮງຮຽນດອນໝາກພຸ່ງບໍ ຫຼືວ່າຢູ່ບ່ອນໃດ ຫຼືວ່າປາກປາສັກບໍ? ມັນບໍ່ຖືກ ອັນນັ້ນ ເຮົາກໍຕ້ອງໃຫ້ເຂົ້າໃຈ ຕ້ອງການຄຳຕອບ ໃຫ້ຕອບມັນ ອັນນີ້ ບໍ່ແມ່ນຊິໃຫ້ເຮົາໄປຟ້ອງເອົາເງິນ. ທ່ານປະທານຢາກເວົ້າຈັ່ງຊັ້ນແຫຼະ ແນວໃດກໍຕ້ອງໄປຟ້ອງເອົາແມ່ ມັນບໍ່ຖືກເນາະ. ຂ້ອຍເມື່ອຍແລ້ວໄດ໋ນີ້. ມື້ນີ້ບໍ່ໄດ້ຄຳຕອບ ມື້ນີ້ບໍ່ໄດ້ເງິນລະບໍ່ເມືອນີ້ນະ. ສະໂມສອນນີ້ກໍເງິນເຮົາເຮັດນະ. ບໍລິສັດນີ້ກໍເງິນເຮົານະ. ຫຼາຍຄົນເຫັນດີແລ້ວ ຫຼາຍຄົນເຫັນດີແລ້ວ. 2 ຕື້ 880 ລ້ານນີ້. ໂຕນີ້ຖືວ່າສະມາຊິກເຫັນດີແລ້ວເດີ ຕອນນີ້ນະ. ທຸກຄົນເອກະພາບຂຽນໃຊ່ໄໝ? ຄັນບໍ່ໄດ້ເອົາເທື່ອ ຄັນບໍ່ໄດ້ເອົາ ພວກເຮົາເວົ້າຊື່ໄດ້ຊິແຍກໄດ້. ໃນສ່ວນຂອງເຮົາກໍຈະເຫັນການຕ່າງໆ ເມື່ອກ່ອນ ແຍກກໍແຍກ ເຂົ້າຄຸກກໍເຂົ້າ. ຈະໃຫ້ເອົາໄວ້ກ່ອນແລ້ວ ໃ ຜກໍຊິເຂົ້າຄຸກ. ດຽວນີ້ຄຳຮຽກຮ້ອງຂອງປະຊາຊົນ ຢາກໃຫ້ເອົາໄປໄວ້ກ່ອນ ເພື່ອເຮົາຊິກວດສອບຊັບສິນ. ເຮົາຢາກໃຫ້ເອົາໄປໄວ້ກ່ອນ. ຂ້ອຍກໍຢາກເຂົ້າຄຸກ. ບໍ່ເຂົ້າໃຈໃຜກໍສະເໜີມາ ແປເຂົ້າມາ ການແກ້ໄຂບັນຫາ ສະມາຊິກນີ້ຊິຕອບຄືແນວໃດ? ເຮົາຊິແຍກອອກໄປບໍ່? ໂອ້ ລົບກັນແນວນີ້ ເຮັດແນວນີ້ ວິທີແກ້ໄຂ ມັນຈັ່ງຊິຕົກ. ບໍ່ເອົາຢ່າງນີ້ວ່ານີ້ ໄປແຕ່ຂະບວນນີ້ ຂະບວນນີ້ ອັນນັ້ນມັນຢູ່ແລ້ວ ມັນສຸດທ້າຍ. ທາງເກັ່ງເຂົ້າຄຸກຕິບໍ? ມັນເປັນລັກສະນະທີ່ວ່າບໍ່ສ້າງສັນ ມັນເປັນການທ້າທາຍກັນ. ໃນນາມທີ່ເຮົາເປັນພໍ່ແມ່ ກໍຕ້ອງຮູ້ຈັກວ່ານີ້ເປັນລູກເປັນເຕົ້າເຮົາ ລູກເຕົ້າເຮົາມາແນວໃດ ເຮົາແນວກິນໂລດ ອັນໃດກໍໃຫ້ເຂົາກິນໄດ້ ໃຫ້ເຂົາກິນ ເຮົາກໍຕ້ອງມີເຫດມີຜົນຂອງມັນ. ແຕ່ຄັນວ່າຊິປະກາດຕີຕົວຕີຕັ້ງໃສ່ມັນບໍ່ຖືກ. ໄດ້ເບິ່ງໂທລະສັບນີ້ລະ. ມັນບໍ່ແມ່ນອັນໃດ ມັນເປັນກະເຕະເຂົ້າກັນ. ສະເໜີເຂົ້າໄປ ສະເໜີເຂົ້າໄປ. ແມ່ນໆ ເອົາໄປໄວ້ກ່ອນ ເອົາໄປໄວ້ກ່ອນ ຄັນເປັນຈັ່ງຊັ້ນ. ເຂົາກໍເຫັນມີຂໍ້ໜຶ່ງນີ້ ບໍ່ຕ້ອງອັນນັ້ນໂລດ ໂອເຄ. ເອົາໄປໄວ້ກ່ອນ. ເງິນບໍ່ເອົາກໍໄດ້. ຄັນບໍ່ແລ້ວລະບໍ່ເມືອ ບໍ່ແລ້ວລະບໍ່ເມືອມື້ນີ້ນະ. ຖ່າຍແມ່ນໃຜຖ່າຍ? ບໍ່ເຫັນ. ເກີດມາແນວໃດເນາະ ແຕ່ມື້ເຊົ້າຮອດປັດຈຸບັນນີ້ ມັນຕ້ອງແຕ່ງໄວ້ວ່າມາຈາກໃສ ຖ້າເຮົາເກີດເປັນສັດໄດ້ເວົ້າ ເປັນຕິເປັນຫາ ເຮົາເປັນເຮັດແນວໃດກໍເປັນເຮັດວ່າເຮົາເຮັດເທົ່ານີ້ ມີວິທີແນວນີ້ກໍບໍ່ແມ່ນວ່າເຮັດເພື່ອບໍ່ຮັບຄວາມເລີຍສົມໃດ ຮັບຄວາມເລີຍສົມ. ດູຖູກປະຊາຊົນຫຼາຍມາຫຼາຍແລ້ວ ທີ່ເຮົາເປັນເຈົ້າຂອງ. ເປັນອີ່ຫຍັງ ເອື້ອຍກໍບໍ່ຮູ້ ຮູ້ແຕ່ວ່າ ເຈົ້າ ແມ່ນ ຂໍເງິນນັ້ນແຫຼະທ່ານເອີຍ ເຮັດຈັ່ງໃດເນາະ ລູກກໍເຂົ້າໂຮງຮຽນ. ຖືກຕ້ອງແລ້ວ ຂໍ້ດຽວເທົ່ານັ້ນ ຂໍ້ສະຫຼຸບ ຂໍ້ດຽວເທົ່ານັ້ນ ຖ້າບໍລິສັດຈະຈ່າຍເງິນໃຫ້ລູກຄ້າ ຈຳນວນລູກຄ້າທີ່ມານີ້ນະ ຜູ້ບໍ່ມາບໍ່ນັບນະ ແມ່ນ ເວົ້າເທື່ອນະ ຜູ້ທີ່ມາພາກັນມານີ້ແມ່ນມີຜູ້ຕ້ອງການເງິນ ໃຫ້ບໍລິສັດປ່ອຍເງິນສົ່ງເງິນຄືນເຂົາແລ້ວ ຜູ້ທີ່ບໍ່ມາຈຶ່ງໄປແກ້ຂັ້ນຕອນຕໍ່ໄປ. ແມ່ນ. ຖ້າບໍ່ ແຕ່ວ່າປະທານບໍລິສັດຕອບວ່າບໍ່ມີເງິນຈ່າຍແລ້ວ ຖ້າບໍ່ມີເງິນຈ່າຍ ບັນດາລາຍເຊັນຕ່າງໆນີ້ ທ່ານຍອມຮັບ ໃຫ້ປະຕິບັດຕາມກົດໝາຍບໍ່? ກືນກິນ ເທົ່ານັ້ນ. ໃນສັນຍານີ້ຊັບສິນເຮັດຫຍັງ? ຖ້າປະທານວ່າ ຂ້ອຍບໍ່ມີເງິນຈ່າຍແລ້ວ ຍອມເຮັດຕາມກົດໝາຍ ເຈົ້າໜ້າທີ່ເອົາໄປ. ແລະສິ່ງສຳຄັນນະ ມັນບໍ່ແມ່ນຄູ່ກໍລະນີວ່າຄົນໜຶ່ງສອງຄົນ ປະຊາຊົນທົ່ວປະເທດ. ເລື່ອງຂອງທ່ານນີ້ນະ ມັນຍິ່ງໃຫຍ່ເນາະ ຍິ່ງໃຫຍ່ໃດ໋ ອັນນີ້ນະ ລະດັບ ປະເທດລາວນີ້ບໍ່ເຄີຍມີ. ອັນນີ້ນະ ແມ່ນບໍ່ເປັນລາວ ຄັນວ່າຍັງບໍ່ໄດ້ດຳເນີນການ ເປັນໄປບໍ່ໄດ້ເນາະ. ເອົາ ຟັງ ກໍເປັນຜູ້ຊຸມເທື່ອໜຶ່ງເນາະ ເຮົາກໍຢາກໃຫ້ທ່ານປະທານນາລີນີ້ແຫຼະ ຕັ້ງໃຈໜ້ອຍໜຶ່ງ ບໍ່ຢາກໃຫ້ເປັນສະພາບມັນຮຸນແຮງຂຶ້ນມາຈັ່ງຊີ້ ກໍຮູ້ຈັກຢູ່ວ່າ ຄວາມເດືອດຮ້ອນ ຄວາມທຸກຄວາມຍາກຂອງປະຊາຊົນນີ້ ມັນກົດດັນມັນຫຼາຍເດືອນແລ້ວ ຕໍ່ໄປມັນຢູ່ໃນປະເດັນ ເຮົາຊິໄປຕໍ່ຕ້ານແບບໃດ ເລື່ອງຂ້ອຍຄືຢູ່ໃນເວີດແອັບຫັ້ນ ໄປຟ້ອງມາແມ່ນຊັ້ນຈັ່ງຊີ້ ຍັງເອົາຄຳເກົ່າຢູ່ມາເວົ້າ ຄຳມັນຊິຜິດກັນ ຍັງເອົາມາເວົ້າຢູ່ ເຈົ້າຂອງບໍ່ຢາກໃຫ້ເວົ້າເນາະ ເປັນຫຍັງຈຶ່ງບໍ່ຫາທາງອອກດີໆ ຄັນມັນບໍ່ມີແທ້ໆ ໃຊ້ມືໃດ ຄັນເງິນຂ້ອຍມັນບໍ່ມີ ຄັນເງິນເບິດແທ້ໆ ບໍ່ມີແທ້ໆ ນີ້ລົດເປົາຫາຂ້ອຍ ເພິ່ນຈະໄປຍຶດເອົາແມ່ນີ້ເດ້ ແບນເພັດໃນຫູຂ້ອຍ ເອົາໄປແມ່ ເວົ້າຈັ່ງຊີ້ຍັງເປັນຕາຟັງເດ້. ອັນນີ້ແມ່ນຄົນລາວເວົ້າກັນ ພໍຊິເຫັນວ່າ ບໍ່ຍຸຕິທຳເນາະ ຈັ່ງຊັ້ນຈັ່ງຊີ້ ມັນຈັ່ງແມ່ນ ທ່ານປະທານເອີຍ. ອັນນີ້ເວົ້າຄວາມດຽວ ອັນຈັ່ງໃດກໍຊິເອົາເງິນຂ້ອຍ ຈັ່ງໃດກໍຊິເອົາເງິນຂ້ອຍ. ດຽວນີ້ຢູ່ໃນຂໍ້ເຮົາມາເພີ່ມອີກຊະ ຈັ່ງໃດກໍສະເພາະອັນນີ້ ຂໍຮຽນທ່ານປະທານເລີຍ ຂໍເອົາຕົວໄປໄວ້ກ່ອນຊະ ເພາະວ່າພວກເຮົານີ້ກໍຢູ່ເນາະ ຄິດວ່າມັນຊິ ເຫັນດີ ເຫັນດີ ເອົາຕົວໄປໄວ້ກ່ອນ ແລ້ວກໍຄັນຜູ້ກ່ຽວວ່າຢາກ ຄະດີລະດັບໂລກແລ້ວລະ ຄັນຜູ້ກ່ຽວວ່າຢາກຜ່ານການຂະບວນການ ກໍເຮົາໄປເວົ້າກັນຢູ່ຂະບວນການ ແຕ່ວ່າຂໍໃຫ້ເອົາໄປມື້ນີ້. ແມ່ນແຫຼະ ແມ່ນ ຂໍ ບໍ່ເວົ້າກໍບໍ່ເວົ້າ ໄປສູ້ກັນຢູ່ພຸ້ນ. ຈັ່ງແມ່ນພວກເຈົ້າເຫັນແກ່ຕົວແທ້ມາ. ໂອ້ຍ ກິນເງິນໃຜ ອັນນັ້ນກິນເງິນ ກິນເງິນ ກິນເງິນ ເຫັນແກ່ຕົວ ກິນເງິນໃຜ ເຫັນແກ່ຕົວ ເຫັນແກ່ຕົວ. ທ່ານປະທານສຸ ທ່ານປະທານສຸກາລີເນາະ ທ່ານປະທານສຸກາລີ ກິນເງິນຫັ້ນນະ ກິນເງິນຕົ້ນທຶນຕົວເອງເນາະ ກິນເງິນຕົ້ນທຶນຕົວເອງ ເຈົ້າຢ່າມາເວົ້າ. ປະຊາຊົນນີ້ທຸກຍາກເນາະ ມາແຕ່ລຳບາກນຳເດັກ ປວດຂາເຄຂາຫັກມາ ລູກຊິເຂົ້າໂຮງໝໍ ຂໍເງິນມື້ນັ້ນ ລູກຄຳເຜີຍມື້ນັ້ນ ມາຍາກໄມ້ມື້ນັ້ນຫັ້ນ ແລ່ນນຳກົ້ນວິດໆ ຕາດຽວກໍບໍ່ເບິ່ງເຂົາ ອັນນັ້ນຈັ່ງໃດຈັ່ງວ່າເຫັນແກ່ໂຕເນາະ ເຫັນບໍ່ນີ້ ມີເພັດມີພອຍຄືທ່ານບໍ່ ຈັ່ງໃດວ່າເຫັນແກ່ໂຕເນາະ. ເຮົາກໍຍ້ອນທຸກຍ້ອນຍາກ ກໍຍ້ອນຈິດໃຈຂອງເຮົານີ້ຢາກຮັ່ງຢາກມີເນາະ ຢາກຮັ່ງຢາກມີ ເຮົາກໍຈະມາເຮັດຈັ່ງຊີ້. ທ່ານເວົ້ານີ້ມັນບໍ່ຂຶ້ນເນາະ ມັນບໍ່ຂຶ້ນ ຍັງຊິເອົາບັນຫາທີ່ວ່າມັນເຫດການທີ່ມັນຊິຜິດກັນມາຊ້ຳອີກເນາະ ມາຊ້ຳອີກ ບໍ່ຖືກ ທ່ານລອງຄິດໄປໂລດ ເນາະ. ປັດຈຸບັນນີ້ກໍຄືເວົ້າໃຫ້ຟັງແລ້ວເນາະ ເງິນຂອງບໍລິສັດຫັ້ນນະ ມັນບໍ່ມີແລ້ວເນາະ ແຕ່ວ່າ ເຮົາບໍ່ຮູ້ເລື່ອງ ເລື່ອງເພິ່ນ ເລື່ອງໃຜເລື່ອງລາວ. ເງິນທຸກຄົນທີ່ເຂົ້າມາໃນນີ້ ບໍ່ຮູ້ ບໍ່ຮູ້ ອັນນັ້ນນະ ເຮົາບໍ່ໄດ້ຈ່າຍເນາະ ເຮົາເຂົ້າມາໃຫ້ເຈົ້າເບິດລະ. ທີ່ຢູ່ນີ້ເປັນເງິນຂອງທຸກຄົນຢູ່ນີ້ນີ້ແລ້ວ ທ່ານປະທານ ເຮົາເປັນເງິນໃຜ ການປຶກສາຫາລືວ່າຢູ່ໃນຊັບສິນຄົງທີ່ຂອງເຮົານີ້ນະ ມັນມີຫຍັງແດ່ເນາະ. ອັນນີ້ພວກເຈົ້າລະບໍ່ໃຫ້ໂອກາດເລີຍ. ໃຫ້ໂອກາດມາຕະຫຼອດແລ້ວ ມັນຊິເປັນປີແລ້ວ. ເງິນເຮົາໄປຂີ້ລັກມານີ້ນະ ເຈົ້າວ່າເຮັດເດັກນ້ອຍໄປຂີ້ລັກເງິນນີ້ນະເນາະ. ເອົາໃສ່ສົ້ງຫັ້ນອອກໄປ ເຮົາບໍ່ໄດ້ກ່ຽວ ເອົາໃສ່ສົ້ງຫັ້ນອອກໄປນຳ ເຮົາບໍ່ໄດ້ກ່ຽວ ເອົາໃສ່ສົ້ງຫັ້ນອອກໄປ ເຮົາບໍ່ໄດ້ກ່ຽວ. ອັນນີ້ເນາະ ທີ່ປະທານສະເໜີມາເມື່ອກີ້ວ່າຄືເງິນບໍ່ມີແລ້ວເນາະ ມີແຕ່ເປັນຊັບສິນ. ສະນັ້ນພວກເຮົາປະຊາຊົນນີ້ຂໍໃຫ້ປະທານເຮັດແບບນີ້ໄດ້ບໍ່? ກໍຄືມອບຊັບສິນຫັ້ນໃຫ້ເປັນຂອງປະຊາຊົນຜູ້ທີ່ເຂົາເຈົ້າຕ້ອງການເງິນຄືນນີ້ເນາະ ແລ້ວປະທານຕ້ອງຢູ່ໃນການຄວບຄຸມຂອງພວກເຮົາກ່ອນ ຈົນກວ່າພວກເຮົາຈະກວດໄດ້ວ່າຊັບສິນທີ່ທ່ານມອບມານັ້ນຄົບຕາມຈຳນວນເງິນທີ່ປະຊາຊົນທີ່ຕ້ອງການຖອນນີ້ບໍ່? ແບບນີ້ພວກເຮົາເຫັນດີກັນແບບນີ້ແລ້ວ ປະທານຈະຮັບໄດ້ບໍ່ແບບນີ້? ບໍ່ຄົບເຮົາກໍຊິຫານກັນລຸກຂຶ້ນກໍຢ່າ. ບໍ່ແມ່ນຫຍັງກະຢ່າ ເຮົາຕ້ອງກວດຄືນກ່ອນວ່າທີ່ວ່າວັດຖຸສິ່ງຂອງມີຫຍັງເນາະ ມອບມາໃຫ້ປະຊາຊົນ ຖ້າວ່າເຫຼືອເງິນພວກເຮົາ ພວກເຮົາກໍຈະສົ່ງຄືນເນາະ ຖ້າວ່າບໍ່ພໍ ປະທານກໍຕ້ອງຫາມາແທນພວກເຮົາຄືນ ແຕ່ວ່າຊ່ວງໃນໄລຍະການສອດກອບ ຂໍໃຫ້ປະທານທ່ານຢູ່ໃນໃຕ້ການຄວບຄຸມຂອງປະຊາຊົນພວກເຮົາເນາະ ແລະໂດຍພາຍໃຕ້ມີເຈົ້າໜ້າທີ່ຮັບຮູ້ນຳ ພວກເຮົາຂໍແບບນີ້ ຈຶ່ງຈະລົງລາຍເຊັນກັນໄດ້ ທ່ານແກ້ກັນໄປແກ້ກັນມາ ບໍ່ມີມື້ແລ້ວເອົາເທື່ອເນາະ ຖ້າປະທານວ່າບໍ່ມີເງິນວ່າຊີ້ຊະ ມັນບໍ່ແມ່ນວ່າເຮົາຈະຕັດແຕ່ຄຳດຽວເນາະ ກໍຄືປະທານຈະມອບອັນໃດໃຫ້ປະຊາຊົນເນາະ ເປັນທີ່ເປັນຫຼັກເປັນຊັບຂອງເງິນປະຊາຊົນມາຊື້ຢູ່ນີ້ເນາະ ແລ້ວພວກເຮົາກໍຂໍໃຫ້ປະທານທ່ານຢູ່ໃນການຄວບຄຸມຂອງພວກເຮົາ ແລ້ວຈົນກວ່າພວກເຮົາຈະກວດສອບວ່າເງິນນັ້ນຄົບຕາມທີ່ພວກເຮົາຕ້ອງການແລ້ວບໍ່ ຄົບຕາມຈຳນວນເງິນຂອງປະຊາຊົນທີ່ຕ້ອງການຖອນແລ້ວບໍ່? ໂຕນີ້ຫັ້ນ ຂ້າພະເຈົ້າເອງກໍຕ້ອງປະສານງານກັບທາງພາກລັດກ່ອນເນາະ. ໂອ້ຍ